ກະໂຕກ ກະໂຕກຫວາຍ. ອໍ ເຮັດໃຊ້ເອງບໍ່? ຕະ ຂາຍ ເຮັດຂາຍ. ຂາຍໜ່ວຍເທົ່າໃດ? 300,000. 300,000 ກີບ. ມີຜູ້ບ່າວ ມີຜູ້ບ່າວທັກມາຢູ່ບໍ່? ບໍ່ມີ. ບໍ່ມີເລີຍ. ອາຍຸຈັກປີແລ້ວນີ້? ຮະ? 17 ປີ. 17 ປີ. ຜູ້ນີ້ເດ? 14. 14. ບໍ່ໄດ້ໄປເອົາແຄມບໍ່ມື້ນີ້? ບໍ່ໄດ້ໄປ. ໝົດແລ້ວ. ໄປເອົາຢູ່ສູນບໍ່? ເຊໂປນ ແດນວີລະຊົນຄົນກ້າວຂ້າມ ດັ່ງກັງວານ ສະໝໍລະພູມ 719 ແຫຼ່ງທ່ອງທ່ຽວ ພູສະຫງົ ຫໍຄຳໂຄດເຄົ້າ ງາມຖ້ຳປ່ອງ ທຳມະຊາດຕາສະໂຄຍລືເລົ່າ. ຂໍເຊີນໝູ່ເຈົ້າ ທ່ຽວເຊໂປນບ້ານໝູ່ເຮົາຕ້ອນຮັບ. ສາວເຊໂປນ ທຸກໆຄົນພູມອົກພູມໃຈ ເຊີນຊວນທ່ານໄປຢ້ຽມຢາມຖາມຂ່າວຂ່າວຫາ ທ່ຽວຊົມເຊໂປນ ທຳມະຊາດສະຫວາດງາມຕາ ສາຍນ້ຳພູຜາ ສວຍສະຫງ່າເໝືອນເທວາປັ້ນ ນ້ຳເຊໂປນໃສໄຫຼລົງສູ່ເຊບັ້ງຮຽງ ໝູ່ປາລອຍຮຽງ ແກ້ງຕາດເງືອບໂຫດຫີນຊັນ ປ່າດົງພົງໄພ ໄດ້ຟັງເຂົາຄູ່ແຂກຂັນ ແຄມຝັ່ງສາຍທານ ເບີກບານບ່າວສາວບາງຄຳ ແດນສະຫວັນລາວບ່າວ ຫວຽດລາວທ່ອງທ່ຽວຄ້າຂາຍ ເສດຖະກິດຂະຫຍາຍ ຊັນເປເປີອຸດສາຫະກຳ ປ່າຢາງພາລາ ຢູ່ຄາກ້ວຍມັນຫຼາຍຫຼັງ ນີ້ ຍາມມັນພໍ່ບ້ານມີເວະກັບພໍ່ບ້ານມັນຕີກະແລ່ງ. ອັນນີ້ຄືຊິ້ນສ່ວນລະເບີດເດ້ນີ້ ມີຮູ້ຊິ້ນສ່ວນເລີ່ມມາຈາກຍົນບຸ. ພໍ່ບ້ານຈະໂລມຊາວບ້ານເຂົາເຈົ້າກໍຕີ ສູນໂລມຂອງຊາວບ້ານ. ນັກຮຽນເມືອແລ້ວ ຈູ້ນຳນັກຮຽນ. ອໍ ຍັງນະນັກຮຽນ ຄູບໍ່ທັນມາ. ອ້າວ ຄູບໍ່ໄດ້ມາ. ອໍ ຄູບໍ່ໄດ້ມາເນາະ. 8 ໂມງເຂົາມາ. ກະເຈົ້າຕ້ອງໂຕໄໝ ຮະ ແຮ່ ແຮ່ຄືອາຫານ. ເອົາ ສວາຍໆເຕີບລະ 8 ໂມງປາຍໆ ທຸກຄົນເອີຍ. ບ້ານຕາພິງເປັນບ້ານໜຶ່ງທີ່ມີປະຊາກອນໜາແໜ້ນ ຫຼັງຄາເຮືອນນີ້ຫຼາຍໆນະ. ບາງຄົນກະກຳລັງກຽມໄມ້ນີ້ ສ່ວນຫຼາຍກຽມໄມ້ມາເຮັດເຮືອນລະ ເຮັດເຮືອນເຮັດຊານ ກຳລັງກຽມໄມ້. ບ້ານສວນ ບ້ານສວນ. ໂອ້ ແຈໄກເນາະ. ແຈໄກຕາກະໂຕກ ເຮັດກະໂຕກ ກະໂຕກຫວາຍ. ອໍ ເຮັດໃຊ້ເອງບໍ່? ຕະ ຂາຍ ເຮັດຂາຍ. ຂາຍໜ່ວຍເທົ່າໃດ? 300,000. 300,000 ກີບ. ຫຼາຍ ມີຫຼາຍບໍ່? ບໍ່ຫຼາຍແລ້ວ ໝົດເຂົາເອົາແລ້ວ. ໝົດເຂົາເອົາເບິດແລ້ວ. ເຂົາຈອງໝົດແລ້ວ. ເຂົາຈຳເງິນໄວ້ບໍ່? ບໍ່ ເຂົາຈອງເອົາຊື່ ໆ. ຈອງເອົາ. ຄັນແລ້ວແລ້ວ ຄັນ ຂົາຈ່າຍໃຫ້ເງິນ. ມີບໍ່ໂຕແລ້ວແລ້ວຢູ່ນີ້ ຢູ່ເຮືອນນີ້ມີບໍ່? ໝົດແລ້ວ ໝົດແລ້ວ. ໂອ້ ເຮົາວ່າຈະໄດ້ໜ່ວຍໜຶ່ງ ໝົດແລ້ວ. ກະໂຕກຫວາຍນີ້ຄັກໄດ໋ນີ້ ເພິ່ນເອົາຫວາຍມາແຕ່ປ່າຕະດົງມາສານ ກະໂຕກ ບໍ່ທັນ. ໂອ້ ຫາຍາກໄດ໋ກະໂຕກຫວາຍນີ້. ຈັກມື້ພໍ່ຈຶ່ງສານແລ້ວ? ໂອ້ຍ ເຈັດແປດມື້ພຸ້ນຈັ່ງແລ້ວ. ເຈັດແປດມື້ຈຶ່ງແລ້ວ. ສະເພາະຈັກເຕາະແດ່ເນາະ. ຈັກເຕາະກໍສາມສີ່ມື້ພຸ້ນ. ໂອ້ ໄປຕັດເອົາແຕ່ປ່າໄມ້ພໍແຫ້ງເນາະ. ຕະໃຫ້ມັນແຫ້ງກ່ອນບໍ່ຈັ່ງຈັກນີ້ ປ່ຽງໄວ້ ໃຫ້ມັນແຫ້ງກ່ອນເດີ. ມັນແຫ້ງກ່ອນຈັ່ງຈັກເນາະ. ອັນນີ້ຄືສີໄມ້ລາຍມື ສິລະປະຫັດຖະກຳນະ ຈັກສານ ຍັງສືບທອດມາຮອດຍຸກປັດຈຸບັນ ແຕ່ສະໄໝປູ່ຍ່າຕາຍາຍເພິ່ນແຫຼະ ເພິ່ນ ແຕ່ກີ້ມັນນີ້ມີກະໂຕກເຫຼັກກະໂຕກໂຍມເນາະ ແຕ່ກີ້ມີກະໂຕກຫວາຍແຫຼະ ຫວາຍ ບັນພະບຸລຸດເຮົາສານໃຊ້ໃນແຕ່ກີ້ແຫຼະ ສວາຍເຂົ້າ ເຮັດກະໂຕກກິນເຂົ້າ ຮັບແຂກ ຢູ່ໃນກະໂຕກຫວາຍລະສຸດທົນເລີຍ ກະໂຕກອັນໜຶ່ງ 300,000 ກີບ ພໍ່ເພິ່ນຂາຍ ແຕ່ວ່າຢາກໄດ້ກໍມີທັນ ຄົນຈອງຕະຫຼອດເລີຍ ເພື່ອໄປເອົາ ເພື່ອໄປເອົາຫວາຍມາແຕ່ປ່າກໍບໍ່ໄດ້ເຄີເດ້ນີ້ ເຢິງເລີຍໃນປະອິດນີ້. ໂອ້ຍ ໄກເຕີບ. ໄກເຕີບ. ມີຫຼາຍຢູ່ບໍ່ແຖວຕາມປ່ານີ້? ມີແຖວ ອໍ ພໍໄດ້ເນາະ ພໍໄດ້ເອົາຢູ່ ເພາະວ່າແຕ່ລະປີມັນກໍປົ່ງໜໍ່ມາໃໝ່ເລື້ອຍ ໆ ປົ່ງທຸກປີ. ໄກເດີນະ? ບໍ່ແມ່ນ ຫວາຍຂົມ ຫວາຍຂົມເນາະ. ຕະໝາຍຕັງ ຕະໝາຍຕັງ ໄກຕັງ ໄກຕັງ. ຫວາຍນີ້ຄືໄກ ໄກຕັງນະຫວາຍຂົມ. ໂອ້ ໃກ້ໆກັນເນາະ. ຄືກັນ ຄືກັນ. ສ່ວນຫຼາຍນີ້ເຂົາເຈົ້າປູກຢາງບົງ ພີ່ນ້ອງເຜົ່າບຣູເຮົາແຖວນີ້ເຫັນຜູ້ເລີປູກອະເລີ ແລ້ວແມ່ນປູກນຳຫ້ອຍກັນນະ ເຫັນແບບກັນ. ຖ້າວ່າຜູ້ເລີປູກຢາງບົງຫຼາຍກໍຕ້ອງໄດ້ປູກຢາງບົງ ຜູ້ໜຶ່ງປູກໄມ້ດູ່ຫຼາຍກໍຕ້ອງໄດ້ປູກເບິດນະ ຄືໝູ່ບ້ານນີ້ ສັງເກດເຫັນມີແຕ່ຕົ້ນໄມ້ດູ່ຫຼາຍນີ້ ຢາງບົງເຂົາເຈົ້າຕັດຂາຍແລ້ວມາໄວ້ເຮັດຟືນໄມ້ມັນ. ໝູ່ບ້ານງຽບເຫງົາໄປເຕີບແລ້ວທຸກຄົນນະ ເນື່ອງມາມັນກໍສວຍໆແລ້ວ ສ່ວນຫຼາຍໄປເອົາແຄມນະ ເອົາແຄມແຕ່ປ່າແຕ່ດົງ ຜູ້ບາງຄົນກໍເອົາຢູ່ສວນຕົວເອງ ເຫັນແຕ່ກ້າງກິນນັ້ນ ຕົ້ນແຄມ ຢາຍຕາມໝູ່ບ້ານນະ ສະແດງວ່າບ້ານເຮົານີ້ປູກແຄມຫຼາຍ ເຫັນຕົ້ນພ້າວຕົ້ນສອງສາມຕົ້ນ ກໍບົ່ງບອກເຖິງວ່າ ການປູກຕົ້ນພ້າວ ການມາຕັ້ງບ້ານເຮືອນຢູ່ນີ້ຫຼາຍຟ້າຫຼາຍປີແລ້ວ. ໂອ້ ປັດອະນາໄມຄັກເນາະ. ໄດ້ຍິນແຕ່ສຽງໄກ່ກະຕາກຮ້ອງກະຕາກກະຕາກ ບົ່ງບອກເຖິງວ່າຄວາມເປັນທຳມະຊາດຂອງຊົນນະບົດ. ນຸ່ງເສື້ອແດງ. ໂອ້ ອະນາໄມຄັກເນາະເຮືອນເຈົ້າເນາະ. ບ້ານສວນ ພາກັນຈີ້ແຄມແຊວໆເນາະ. ໄປບ້ານສວນເດີມາ. ບ້ານສວນ. ເຫັນ ຜູ້ສາວນີ້ງາມ. ຊິເອົາຜົວແລ້ວບໍ່ປີນີ້? ເອົາຜົວ ເດືອນ 3 ນີ້ເອົາຜົວ ຈະແຕ່ງ. ອໍ ມາປີນີ້ແຕ່ງ ຊິແຕ່ງງານແລ້ວ ແຕ່ງງານແລ້ວ ສາມີ. ຈື່ຂ້ອຍຢູ່ບໍ່? ຈື່. ເວົ້ານຳແດ່ ຈື່ກະ ດົນແລ້ວບໍ່? ຜູ້ບ່າວມາຂໍດົນແລ້ວ ດົນນຳ ຊິກະໃສ່ນຳ ມາກະໃສ່ 2 ເດືອນ. ອໍ ເດືອນ 3 ນີ້ແຕ່ງງານ ເດືອນ 4 ເດືອນ 4 ບອກອ້າຍແດ່ເດີ ໂທຫາແດ່ເດີ ຊິມາຮ່ວມງານດອງນຳ. ຜູ້ບ່າວໄທອົກຫັກແລ້ວ ຜູ້ບ່າວໄທວ່າ ເຮີ ໄປເຮືອນສາມີແດ່ວ່າ. ເອົາຜູ້ບ້ານໃດ? ແກ້ງຄຶບ ບ້ານແກ້ງຄຶບ ແກ້ງຄຶບ ແກ້ງຄຶບ. ໂອ້ ຜູ້ ທາງເອາະເຊໂປນພຸ້ນ. ໂອ້ ໄກເຕີບເນາະ ໄກ ທາງໄປວິລະ. ເອົາຜູ້ໄກອີ່ຫຼີຊະ. ບັດນີ້ໄປຢູ່ນຳພຸ້ນແລ້ວເນາະ. ແມ່ນ ບໍ່ໄດ້ຢູ່ແລ້ວທາງນີ້ເນາະບັດນີ້. ໂອ້ ຫຼາຍໆຄົນໜ້າຈະຈື່ສາມີນະ. ຜູ້ຜົວກໍມາຢູ່ບໍ່? ມາຄຸມ ມາຕະຫຼອດບໍ່? ບໍ່ໄດ້ມາເລີຍ ບໍ່ຄິດຮອດບໍ່ຊະ? ຫືມ ຄິດຮອດເອີຍເນາະ. ໄປໂທຢູ່ໃສ? ໂທໃສຫາຜົວ? ບໍ່ຮູ້ ບໍ່ຈຸດເລີຍ ເຮັດຈຸດຈຸດ. ເອົາ ເມື່ອມື້ນີ້ເດືອນ 4 ນີ້ນ້ອງເພິ່ນແຕ່ງງານນະ. ອັນຕະນາດເປາະ ເບິ່ງມາຈື່ແດ່ເປາະນະ. ຫຼັງຈາກຈີໆນີ້ໄປຂາຍ ໄປຕາກ ມອມຕະ ມອມແປກກັນໃນຕຽງ. ຕຽງ. ຍາມວ່າງໆນະ ກຽມຊິສະຫຼະໂສດແລ້ວ. ຈັກລ້ານເຂົາມາຈຳນະ? ແພງບໍ່? ຈັກລ້ານ? 20 ລ້ານ 3 ລ້ານ 30 ລ້ານ. 30 ລ້ານເນາະ. 20 ລ້ານ. ໂອ້ຍ ອົກຫັກແລ້ວຜູ້ບ່າວໄທນີ້ ຜູ້ບ່າວໄທອົກຫັກແລ້ວ ສາມີເອົາຜົວປະແລ້ວ. ຂ້ອຍໄປບ້ານກະດໍມື້ນັ້ນ ເຫັນເຈົ້າໄປຟ້ອນລຳວົງຢູ່ຫັ້ນ ບ້ານກະດໍຫັ້ນ ປີກາຍນີ້ ເຈົ້າບໍ່ເຫັນຂ້ອຍ? ເຫັນຢູ່ ແຕ່ເຈົ້າບໍ່ຈື່. ບໍ່ໄດ້ໄປເອົາແຄມບໍ່ມື້ນີ້? ບໍ່ໄດ້ໄປ ໝົດແລ້ວ. ໄປເອົາຢູ່ສວນບໍ່? ໂອ້ ຊິເອົາຜົວແລ້ວຍັງງາມຢູ່ເນາະ. ມາປີແລ້ວນີ້ ຖືກລາວໄປເອົາແຄມເໝືອນກັນ ພໍໄດ້ເຫັນແຕ່ຂີ່ລົດໄຖເຕີນໆໆໄປ ເອີ້ນນຳກໍບໍ່ທັນ. ອ້າຍໃຫຍ່ເພິ່ນນັ່ງສູບຢາແລ້ວ. ກັນເຈົ້າໄນ ໜຶ້ງເຂົ້າ ໜຶ້ງສະໝໍໜຶ້ງເລີຍເນາະ. ເຈົ້າຕົ້ມໜຶ້ງໃສ່ໝໍ້ໃຫຍ່ເລີຍ. ເຮັດເຫຼົ້າບໍ່? ຕາບລ່ອງ ໜຶ້ງເຂົ້າຊິເຮັດເຫຼົ້າເດ້ ຕະກົວບລ່ອງເນາະ ເຮັດເຫຼົ້າຂາຍ. ໂອ້ ແປງເອງເລີຍເນາະ ແປງລົດໄຖ. ແປງລົດໄຖ. ໂອ້ ຈົນ ຢ່າແກ່ມັນຕົ້ນນະ. ອໍ ແກ່ມັນຕົ້ນ. ມັນຕົ້ນກໍລົງແລ້ວລາຄາມັນຕົ້ນ. ເຂົາເຮັດຫຍັງນີ້? ເຂົາຍາວ ເຂົາຍາວ. ສຽງເຂົາຍາວ. ໂອ້ ແປງລົດເນາະພໍ່ເນາະ ແປງເອງເລີຍ. ໃຊ່ ໄປກະດໍ ຢ່າໄປກະດໍ. ອໍ ມັນອອກຊະໂຕນີ້ນີ້ ມັດກໍບໍ່ໄດ້. ຮະ ນັອດສະເຕີມັນອອກແລ້ວ. ໂອ້ ນັອດສະເຕີອອກ ຂັດນີ້ດູ. ຊ່າງແປງເອງພໍໄດ້ແກ້ໄຂ. ແຈ້ງແລ້ວກໍຍັງນອນຢູ່. ແຈ້ງແລ້ວນອນ ຢາກນອນ ຢາກນອນ. ບໍ່ໄດ້ໄປເອົາແຄມບໍ່ມື້ນີ້? ຮະ ບໍ່ໄດ້ໄປ ບໍ່ໄດ້ໄປ. ໂອ້ ແມ່ເຖົ້າໄດ້ລູກສາວງາມເນາະ ແມ່ເຖົ້າເນາະ. ໂກໂກໂກ. ມີສັນຍານບໍ່ຢູ່ນີ້ກະ? ບໍ່ມີ ບໍ່ມີ. ໂອ້ຍ ນັ່ງເບິ່ງຜູ້ສາວກ່ອນ. ສອງເອື້ອຍນ້ອງບໍ່? ຜູ້ໃດເອີຍ? ຜູ້ນີ້ເອີຍ ຜູ້ນີ້ນ້ອງ. ຊື່ແນວໃດຜູ້ເອີຍນີ້? ນາງ ຊື່ນາງ. ຜູ້ນ້ອງນີ້ເດ້? ຊື່ອຸ່ນ. ນາງ ນາງກັບອຸ່ນ. ຜູ້ນັ້ນກໍແມ່ນບໍ່? ນີ້ກໍລູກຫາສາວໄລ ສາວໄລ ນ້ອຍ ໆ. ອໍ ລູກສາວສາມຄົນເນາະ. ອັນນີ້ເຈົ້າອັນນີ້ ບ້ານເຈົ້າ. ໂອ້ ໜຶ່ງນ້ອຍໆນະ ສາວນາງ ສາວອຸ່ນ. ບໍ່ໄດ້ໄປເອົາອາຕິມື້ນີ້ເນາະ ພັກຜ່ອນ ພັກຜ່ອນ. ອໍ ຖາງໄຮ່ແລ້ວບໍ່ນີ້? ຍັງ ຍັງບໍ່ທັນຖາງ. ອໍ ບໍ່ໄດ້ໄປໂຮງຮຽນມື້ນີ້? ບໍ່ຮຽນໄປລະ ບໍ່ໄດ້ຮຽນເລີຍ. ຂ້ອຍບໍ່ໄດ້ຮຽນ. ໂອ້ຍ ບໍ່ໄດ້ຮຽນ ໄປຫຼິ້ນສັນຍານຢູ່ເຊີແຕ່ລະມື້ນີ້. ພຸ້ນ ຢູ່ນາພຸ້ນ ຢູ່ນາບ່ອນທາງມາພຸ້ນ. ເຕັມບໍ່ສັນຍານຢູ່ພຸ້ນ? ມີຜູ້ບ່າວ ມີຜູ້ບ່າວທັກມາຢູ່ບໍ່? ບໍ່ມີ ບໍ່ມີເລີຍ. ເວົ້າຂີ້ຕົວະອາຍບໍ່ຈັກ. ບໍ່ ສາວນາງ ອາຍຸຈັກປີແລ້ວນີ້? ຮະ? 17 ປີ 17 ປີ. ຜູ້ນີ້ເດ? 14 14. ສາວອຸ່ນອັນນີ້ເນາະ. ສາວອຸ່ນ. ອໍ ພາສາອຸ່ນ ອຸ່ນໆ ພາສາລາວນະ ພາສາບຣູນີ້ກະເຕົາເລີຍເນາະ ສະອຳ ສາວ ຂະມູນເນາະ ຂະມູນ ຂະມູນນີ້ຜູ້ສາວ. ອ້າຍມາປີແລ້ວນີ້ນ້ອຍ ຍັງນ້ອຍກວ່ານີ້ ມາປີໃຫຍ່ແລ້ວ. ເຈົ້າຕຳເຂົ້ານີ້ ຈື່ບໍ່? ຈື່ອ້າຍບໍ່? ອ້າຍມາປີກາຍ ເຈົ້າຕຳເຂົ້າປຸ້ງໆ. ຮະ? ກາຍຍັງນ້ອຍ ປີໃຫຍ່ແລ້ວ. ໃຫຍ່ແລ້ວ ເປັນສາວແລ້ວປີນີ້. ຜູ້ນີ້ຊື່ອຸ່ນ ຜູ້ນີ້ຊື່ນາງ ຜູ້ໜຶ່ງຊື່ໄລ່ ໄປແລ້ວ ໄປແລ້ວ ສາວໄລ່ ໄປແລ້ວ ຜູ້ອັນຖືຜ້າຫົ່ມມື້ເຊົ້ານີ້ ຊື່ໄລ່ໄປແລ້ວ ໄປນອນໃສກາງຄືນ ຄືບໍ່ເຫັນຖືຜ້າຫົ່ມມາປູກເຊົ້ານີ້ ນອນນຳໝູ່ ເຈົ້າຄົນເດີເຊົ້ານີ້ ອໍ ນອນນຳເຮືອນເອື້ອຍຜູ້ເປັນແມ່ຮ້າງນະ ນອນເຕັມຢູ່ຫັ້ນຜູ້ສາວເນາະ ນ້ອງເຮົານີ້ ອໍ ເປັນແມ່ຮ້າງກັບນ້ອງເຈົ້າ ເຈົ້າກໍໄປນອນຢູ່ພຸ້ນບໍ່? ອໍ ໄປຫາເຈົ້ານີ້ກາງຄືນ ໄປຫາຢູ່ພຸ້ນເນາະ ແມ່ນບໍ່? ໄປຫາຢູ່ພຸ້ນ ໄປຫຼິ້ນມັນ ອໍ ຢາກໄປລົມແລ້ວເຈົ້າລະໄປຫາຢູ່ພຸ້ນ ໂອ້ ເຫັນຮູ້ຈັກເຮືອນແລ້ວ ຮູ້ຈັກເຮືອນ ຮູ້ຈັກໝ່ອງຢູ່ແລ້ວເນາະ ມື້ໜ້າເດີ ຊິໄປຫຼິ້ນນຳເດີ ເຮັດຫຍັງ ຂາຍຫຍັງຢູ່ເຮືອນ ຢູ່ບ່ອນນອນ ຂາຍເຫຼົ້າບໍ່? ບໍ່ໄດ້ຂາຍຫຍັງ ບໍ່ໄດ້ຂາຍຫຍັງ ຕັ້ງໄປນອນນີ້ ບໍ່ ຜູ້ບ່າວຈະມາລົມກໍໄປລົມຢູ່ຫັ້ນເລີຍ ບໍ່ ແມ່ນບໍ່? ໄປປຸກເຈົ້າຢູ່ຫັ້ນເລີຍເນາະ ປຸກຄືອ້າຍປຸກກີ້ນີ້ຫັ້ນເນາະ ດຶງຜ້າຫົ່ມຢູ່ນະ ກະຊັ້ນບໍ່ໄດ້ລຸກເດ້ ເຮົາໄປເນາະ ເຮົາໄປນອນຫົ່ມຜ້າແລ້ວ ອາຍຸ 17 ປີ ມີຜູ້ບ່າວມາລົມແລ້ວບໍ່ນີ້ ຫຼືຍັງ? ຍັງ ຢ່າໂຕະໃດ໋ ເວົ້າລະໂຫນີ້ໂຕະແລ້ວນີ້ ມາຜູ້ບ່າວນັ່ງລົມຢູ່ເຮັດເດ້ ອາຍຸ 17 ປີ 18 ປີ ດຽວກໍເອົາຜົວແລ້ວນີ້ ຜູ້ນີ້ໄດ້ມີແລ້ວບໍ່ ຜູ້ບ່າວມາລົມນັ້ນລະ ໂອນ ມີຜູ້ບ່າວມາລົມຢູ່ບໍ່? ຮະ ຕາເບີນ ຕາເບີນ ຕາເບີນທາງ ອໍ ມີສັນຍານຫຼິ້ນເຟສຢູ່ເນາະ ລູກສາວເຈົ້າສາມຄົນສ່ຳກັນເນາະ ໃຫຍ່ສ່ຳກັນເນາະ ໄດ້ຂະດອງຫຼາຍແລ້ວເຈົ້ານີ້ ເບີນຂະດອງເລີຍນະ ເບີນຂະດອງ ຮະ ຈັກໄດ້ຫຼືບໍ່ແລ້ວ ພໍ່ເຖົ້າຕອບແລ້ວຢູ່ຕະຫຼາດ ຈັກໄດ້ຈັກບໍ່ວະ ຖາງແລ້ວໄຮ່ເນາະ ຖາງໄຮ່ນະ ຍັງ ເຂົາເຈົ້າເຮັດໄຮ່ ນາກໍເຮັດນຳບໍ່? ບໍ່ໄດ້ເຮັດນາ ເຮົາບໍ່ມີນາ ບໍ່ມີນາ ເຮັດແຕ່ໄຮ່ ປູກມັນຕົ້ນ ປູກມັນຕົ້ນ ເອົາ ໂອ້ຍ ປານໃດດົງຕາຈານີ້ ສັນຍານໄດ້ເນາະທາງນີ້ເນາະ ເຈົ້າບໍ່ເປັນຜູ້ໜຶ້ງເຂົ້າ ໜຶ້ງເຂົ້າຕັກນ້ຳເຈົ້າເລີຍເນາະ ໜຶ້ງນຳກັນບໍ່ສາມເອື້ອຍນ້ອງ? ໜຶ້ງນຳກັນ ໜຶ້ງນຳກັນ ຊ່ອຍກັນເນາະ ຕັກນ້ຳຕຳເຂົ້າ ແມ່ນີ້ສະບາຍແລ້ວ ສາມສາວລະ ສາມສາວ ເຮັດວຽກຊ່ອຍພໍ່ແມ່ວຶ້ນໆນະ ພໍ່ແມ່ສະບາຍແລ້ວ ໄປກະດໍດຸຢູ່ບໍ່? ໄປຫຼິ້ນກະດໍດຸຢູ່ບໍ່? ອໍ ໄປຫຼິ້ນໂທລະສັບເນາະ ບັດດອງສາມີນີ້ເຕັມຢູ່ຫັ້ນແລ້ວນີ້ເນາະ ເດືອນ 4 ເນາະ ເດືອນ 4 ບັດດອງສາມີຍັງມາຫຼິ້ນ ໂອ້ຍ ມາແລ້ວ ຈັ່ງຮູ້ຈັກ ສາວນາງກັບສາວອຸ່ນ ສາວໄລ່ ສາມສາວ ແຕ່ວ່ານ້ອງລາໄປແລ້ວ ປົບແລ້ວ ສາວໄລ່ໄປແລ້ວ ໄປແລ້ວນ້ອງສາວໄລ່ ຖ້າວ່າຈະມາລົມຜູ້ສາວບ້ານຕາພິງນີ້ ໄປລົມຫັ້ນລະ ສອງສາມເອື້ອຍນ້ອງເຂົາເຈົ້າໄປນອນຢູ່ຫັ້ນ ເພິ່ນນັ້ນ ເອື້ອຍຜູ້ເປັນແມ່ຮ້າງ ລາວກໍມີລູກສາວສອງ ສະແດງວ່າຫ້າຄົນນອນນຳກັນເນາະ ເຊິ່ງນະ ສີ່ ສີ່ ສາມ ຮະ ສາມຄົນ ສາມຄົນ ນ້ອງອຸ່ນບໍ່ໄດ້ໄປນຳບໍ່? ບໍ່ ເຂົາບໍ່ໄດ້ນອນນຳກັນ ມີແຕ່ເຈົ້າໄປ ອໍ ສອງຄົນນອນໃນເຮືອນນີ້ ອໍ ບ່ອນຖືຜ້າຫົ່ມມາແຕ່ເຊົ້ານີ້ ຜູ້ໃດຖືຜ້າຫົ່ມເຊົ້ານີ້ ເຈົ້າບໍ່? ຜູ້ນັ້ນນີ້ ສາວໄລ່ຫັ້ນບໍ່? ນາງສາວໄລ່ ນາງສາວໄລ່ຫັ້ນ ຈື່ຢູ່ ຕູມຜ້າມາແຕ່ພຸ້ນ ໂອ້ ນ້ອງນີ້ ນ້ອງອຸ່ນກັບນ້ອງໄລ່ເພິ່ນນອນຢູ່ພຸ້ນ ສາວນາງເພິ່ນນອນຢູ່ນີ້ ແບ່ງກັນນອນເນາະ ຢ່າວ່າສາມເອື້ອຍນ້ອງນອນນຳກັນ ຍິ້ມມາເບິ່ງນະ ຍິ້ມບາດໜຶ່ງ ໂອ້ຍ ກົ້ມຢູ່ໂທລະສັບ ເພິ່ນຫຼິ້ນເກມ ເອົ້າ ບໍ່ລົບກວນນ້ອງຫຼາຍ ມື້ໜ້າຢ່າມາຫຼິ້ນນຳເດີ ໄປທາງເລີນີ້ ປາກກະເດີນີ້ ຮະ ອໍ ໄປຫາກິນເນາະ ເຈົ້າຈ້າເນາະ ລົດປູດເດີ ລົດປູດເດີ. ໂອ້ ຂີ້ຝຸ່ນ ຂີ້ຝຸ່ນ ໂອ້ ໂດນແຕ່ແລະນາຍປີ ໂດນຕະກີ້ ໂດນຕະກີ້ ຈັກວ່າເນີ ນາຍໄປເຮັດບັດແນ່ ນາຍຈ້າເຮັດບັດປູນ ຜັກກຸມ ຜັກກຸມ ໂອ້ ເປັນແລ້ວເນາະ ຜັກກຸມເນາະ ຄຣັກເອີຍ ຕາເດີເຮີມ ຜູ້ນ້ອຍນີ້ກໍແບະໂດນຟືນ ຂະໜົມອັນດຽວ ໝົດແລ້ວ ຂະໜົມໝົດແລ້ວ ຍັງກ້ອນດຽວ ເຈົ້າໃຫ້ຢູ່ ມີກ້ອນດຽວແມ່ເອີຍ ເປາະແຕ່ຕຶບແນ່ເອີຍນີ້ເນາະ ໄປແຕ່ເຊົ້ານີ້ ໄປຍ່າງ ຍ່າງເກະນີ້ ເມື່ອຍຕັ້ງປີເອີຍ ຍ່າງ ເປາະ ເປາະເກະເມື່ອຍຕັ້ງເລີຍ ໂອ້ ຈະໄດ້ໜັກໄດ້ຍ່າງໄປເລີຍ ໂອ້ ຫຼານນ້ອຍກໍໄດ້ຖົງໜຶ່ງເນາະ ມື້ຕຸ້ຍເຕະອັນເຮີມ ມາແຕ່ສວນເນາະ ມາແຕ່ສວນແລ້ວຫາຜັກກຸ້ມມື້ນະ. ອັນນີ້ແຫຼະວິຖີຊີວິດຢູ່ຊົນນະບົດທຸກຄົນເດີ. ຜູ້ເຖົ້າກໍຍັງໄດ້ໄປ ຖ້າວ່າເຮີຢູ່ເຮືອນນີ້ກໍຢູ່ບໍ່ໄດ້ດອກ ເພາະວ່າຄວາມຊິນເຄີຍເຂົາເຈົ້າເຄີຍ ແຕ່ລະມື້ຕ້ອງໄດ້ໄປອອກແຮງງານ ຕ້ອງໄດ້ໄປຫາໂລຫາຟືນ ໄປຫາຜັກຫາຫຍ້າມາ ເພື່ອເປັນອາຫານການກິນໃນແຕ່ລະມື້ນະ. ຄັກແນ່ໄດ້ລົມໃດ໋ ເກັ່ງເນາະເຈົ້າຂັບລົດເນາະ. ສະບາຍ ຊັກປານໃດເຮີມ. ຊັກເຄື່ອງລູກ. ເອົ້າ ມາລະເມີເລີຍ. ອໍ ຜູ້ສາວນີ້ເມີແລ້ວ. ຮະ ມາປັບເພິ່ນຊັກແລ້ວທຸກຄົນເດ້. ຈຸດນີ້ຄືຈຸດອັນຊັກເຄື່ອງຊັກຂອງ ມາອາບນ້ຳຢູ່ນີ້ນະ ແຕ່ລະຄົນ ແຕ່ລະຄົນ ແຕ່ລະເຊົ້າ ບັນດາຜູ້ຍິງຜູ້ຊາຍ ເດັກນ້ອຍໃນຍາມແລງເຕັມຢູ່ແລ້ວກັບຍາມເຊົ້າ. ຮຸບເຄື່ອງລຸມາຊັກຢູ່ພີ້ ສະດວກສະບາຍໃນການໄລ່ ຈະແຕກຕ່າງກັບບ້ານເຮົາໄດ້ຊັກຢູ່ຫ້ອງນ້ຳເດ້. ອັນນີ້ຄືພາບບັນຍາກາດຍາມເຊົ້າໆ ຢູ່ທີ່ບ້ານທ່າພີງ ເມືອງເຊໂປນ ແຂວງສະຫວັນນະເຂດນະ. ແດດກ້າແດດອັນນັ້ນແຫຼະທຸກຄົນເອີຍ. ເຮົາຊິຫອມກະຊິໄດ້ພາທຸກຄົນເດີນທາງກັບກ່ອນນະ. ສິ່ງທີ່ເຮົາເຫັນມື້ນີ້ກໍຄືເຮົາໄດ້ພົບພໍ້ຜູ້ສາວຫຼາຍ ຫຼາຍຄົນນະ ກະຄືເຮົາເຫັນນັ້ນແຫຼະນະ. ຜູ້ສາວແຖວນີ້ເຂົາເຈົ້ານອນຈຸ້ມກັນນະ ເຂົານອນຈຸ້ມກັນ. ເຂົາເຈົ້າຈະບໍ່ໄດ້ນອນ ສ່ວນບາງຄົນກໍນອນຢູ່ເຮືອນພໍ່ເຮືອນແມ່ ບາງຄົນກໍນອນຢູ່ເຮືອນຕົວເອງ ບາງຄົນກໍໄປຈຸ້ມຢູ່ເຮືອນໝູ່ນະ ຄືເຮົາເຫັນແຫຼະ ໄປນອນຢູ່ເຮືອນສາວແມ່ຮ້າງກໍຫຼາຍຄົນ ສາມຄົນ ສີ່ຄົນ. ເຮົາເຫັນຫຼາຍສິ່ງຫຼາຍຢ່າງ ວິຖີຊີວິດແບບດັ້ງເດີມທຸກຄົນເລີຍເນາະ. ສຳລັບວິດີໂອນີ້ກໍຂໍຈົບສ່ຳນີ້ທຸກຄົນ ຊິໄດ້ເດີນທາງກັບໄປເລື້ອຍໆ ຊິເມືອທາງພູດອຍມື້ນີ້ ເມືອຕາມບ້ານ ຕາມໝູ່ບ້ານ ຕາມຊົນນະບົດນະ ຕາມເສັ້ນທາງກໍຫຍຸ້ງຍາກແດ່ທຸກຄົນເລີຍ ຄ່ອຍຫຍັບໄປເລື້ອຍໆ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ເສດຖະກິດຂະຫຍາຍ ຊັນເປເປີອຸດສາຫະກຳ ປ່າຢາງພາລາ ຢູຄາ ກ້ວຍມາລາຍລຳ ວັດທະນະທຳ ຫຼາຍເຜົ່າຊົນອະນຸລັກຮັກສາ ຜູ້ສາວເຊໂປນ ຂໍໃຫ້ຄົນມາຮ່ວມຮຽງໃຈ ມັດມີມອນໄໝ ຕາມຜ້າລາຍຫຼໍ່ຄູ່ສະເໜ່ຫາ ຊິພາໄປທ່ຽວ ພິພິດຕະພັນດົງສະຫວັນລືຊາ.